ຄະນະປະຕິບັດງານດ້ານມະນຸດສະທຳ ແລະ ບັນເທົາໄພພິບັດຂອງກອງທັບປະຊາຊົນລາວ ໄດ້ມອບອຸປະກອນການແພດ, ຢາປົວພະຍາດ ແລະ ເຄື່ອງອຸປະໂພກບໍລິໂພກ ໃຫ້ອົງການເມືອງເຈົາແຊ ແຂວງມອນດາເລ ປະເທດມຽນມາ. ວັນທີ 6 ເມສາ 2025 ນີ້, ຄະນະປະຕິບັດງານດ້ານມະນຸດສະທຳ ແລະ ບັນເທົາໄພພິບັດຂອງກອງທັບປະຊາຊົນລາວ ໄດ້ຕາງໜ້າໃຫ້ກອງທັບປະຊາຊົນລາວ ມອບເຄື່ອງອຸປະໂພກບໍລິໂພກ ແລະ ຢາປົວພະຍາດ ໃຫ້ອົງການປົກຄອງເມືອງເຈົາແຊ ສະຫະພາບມຽນມາ ເພື່ອນຳໃຊ້ເຂົ້າໃນການປິ່ນປົວ ແລະ ຊ່ວຍເຫຼືອປະຊາຊົນຜູ້ປະສົບໄພຈາກເຫດການແຜ່ນດິນໄຫວ. ຕາງໜ້າກ່າວມອບໂດຍສະຫາຍພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດກະຊວງປ້ອງກັນປະເທດ, ຜູ້ປະສານງານຄຸ້ມຄອງໄພພິບັດຂັ້ນສູນກາງ ແລະ ກ່າວຮັບໂດຍທ່ານ ກອງ ມຽນນາຍ ເຈົ້າເມືອງເມືອງເຈົາແຊ, ມີຄະນະຮັບຜິດຊອບການຊ່ວຍເຫຼືອມະນຸດສະທຳ ແລະ ບັນເທົາໄພພິບັດທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ເຄື່ອງທີ່ນຳມາມອບປະກອບມີອຸປະກອນການແພດ ແລະ ຢາປົວພະຍາດ 30 ລາຍການ, ລວມເປັນມູນຄ່າ 252 ລ້ານກີບ. ເຄື່ອງອຸປະໂພກປະກອບມີຜ້າຫົ່ມແລ່ນ 200 ຜືນ, ມຸ້ງບຸກຄົນ 500 ດາງ, ຜ້າປູນອນຂຽວ 500 ຜືນ, ໂສ້ງເສື້ອຜູ້ຊາຍຈຳນວນ 500 ຊຸດ, ເສື້ອຊ້ອນຂາວ 500 ຜືນ, ເຄື່ອງບໍລິໂພກປະກອບມີເຂົ້າແຫ້ງ 3,200 ຖົງ, ນ້ຳດື່ມຂະໜາດ 1.5 ລິດຈຳນວນ 160 ແພັກ, ໝີ່ສຳເລັດຮູບ 15 ແກັດ, ປາກະປ໋ອງ 22 ແກັດ, ໄຂ່ 60 ແຕະ, ເຂົ້າໜົມປັງ 4 ແກັດ, ກາເຟ 6 ແກັດ ແລະ ອຸປະກອນຮັບໃຊ້ເຮືອນຄົວສູນພັກຊົ່ວຄາວ, ລວມເປັນມູນຄ່າ 533 ລ້ານ 2 ແສນກີບ. ໂອກາດນີ້ທ່ານເຈົ້າເມືອງໄດ້ຕາງໜ້າໃຫ້ປະຊາຊົນເມືອງເຈົາແຊກ່າວສະແດງຄວາມຂອບໃຈ ແລະ ຍ້ອງຍໍສັນລະເສີນການນຳຂອງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ແບ່ງເບົາຄວາມຫຍຸ້ງຍາກຊ່ວຍອົງການປົກຄອງທ້ອງຖິ່ນ ແລະ ປະຊາຊົນຊາວເມືອງເຈົາແຊ. ໂດຍຜ່ານຄະນະຊ່ວຍເຫຼືອມະນຸດສະທຳ ແລະ ບັນເທົາໄພພິບັດກອງທັບປະຊາຊົນລາວ. ທ່ານໄດ້ກ່າວຕື່ມວ່າ ຈະນຳເອົາອຸປະກອນການແພດ ແລະ ຢາປົວພະຍາດໄປນຳໃຊ້ເຂົ້າໃນການປິ່ນປົວຜູ້ບາດເຈັບທີ່ໄດ້ຮັບຜົນກະທົບຈາກແຜ່ນດິນໄຫວທີ່ພວມນອນຢູ່ໂຮງໝໍ ແລະ ຈະເອົາເຄື່ອງອຸປະໂພກບໍລິໂພກໄປແຈກຢາຍໃຫ້ຜູ້ປະສົບໄພຢ່າງທົ່ວເຖິງ ແລະ ນຳໃຊ້ໃຫ້ເກີດປະໂຫຍດສູງສຸດ. ໃນວັນດຽວກັນ, ຄະນະປະຕິບັດງານຊ່ວຍເຫຼືອມະນຸດສະທຳ ແລະ ບັນເທົາໄພພິບັດຂອງກອງທັບປະຊາຊົນລາວ ຍັງໄດ້ຕ້ອນຮັບ ແລະ ເຮັດວຽກນຳຄະນະໜ່ວຍງານປະເມີນການຕອບໂຕ້ສຸກເສີນອາຊຽນ ຢູ່ສູນບັນຊາການຂອງຄະນະດັ່ງກ່າວຕື່ມອີກ.